ເຄເນາະ, ອັນນີ້ເຮົາຊິມາຣີວິວຄືນວ່າເຮົາຈະເຊື່ອມຕໍ່ຄອມກັບເຄື່ອງ Echo ແນວໃດເນາະ. ທຳອິດແມ່ນໃຫ້ເຂົ້າໄປ ເຮົາຕ້ອງໄປແຊໂຟນເດີກ່ອນເນາະ. ກ່ອນຈະແຊໂຟນເດີໄດ້ແມ່ນເຮົາຕ້ອງໄປຕັ້ງຄ່າການເຊື່ອມຕໍ່ ຄືຕັ້ງຄ່າກ່ຽວກັບຕ້ອງໄປ Sharing Center ເຮົາຕ້ອງອະນຸຍາດກ່ອນເນາະ. ຕົວຢ່າງເຮົາຈະໄປແຊໂຟນເດີຕົວນີ້ລຽບຮ້ອຍເນາະ, ໂຟນເດີຕົວນີ້ເຮົາໄດ້ແຊລຽບຮ້ອຍແລ້ວເນາະ. ຫຼັງຈາກເຮົາແຊໂຟນເດີແລ້ວເນາະ, ໂຟນເດີຕົວນີ້ແມ່ນເຮົາໃສ່ຊື່ ຕ້ອງຈື່ຊື່ຕົວນີ້ເນາະ. ຫຼັງຈາກນັ້ນ ຢູ່ໃນເຄື່ອງ Echo ຢູ່ໃນເຄື່ອງ Echo ນີ້ເຮົາເຂົ້າມາປຸ່ມນີ້ເນາະ, ກົດເຄີເຊີນີ້ເນາະ ເພື່ອໃຫ້ມັນ ໂອເຄ ເພື່ອໃຫ້ຕົວນີ້ມັນ ຕົວລູກສອນນີ້ມັນຫຼິ້ນ. ເຮົາກໍເຂົ້າໄປບ່ອນຕົວນີ້ເນາະ, ຕົວນ້ອຍໆຢູ່ເຈນີ້ ແລ້ວເຊັດ ກົດເຊັດເລີຍ. ອອກມາຕົວນີ້ເນາະ ໃຫ້ເຂົ້າໄປເມນູບ່ອນວ່າ Remote Source. ອອກມາຕົວນີ້ແລ້ວເນາະ, ເຮົາຈະໄປພິມຊື່ຢູ່ນີ້ເນາະ, ຄືທຳອິດເຮົາຕ້ອງໄປຄລິກເບິ່ງບ່ອນ Add ນີ້ກ່ອນ Add. ອອກມາແລ້ວ ເຮົາກໍມາໃສ່ຊື່ເນາະ, ໃສ່ຊື່ Remote Host ນີ້ ຕົວນີ້ຕ້ອງໃສ່ຊື່ອັນນ່າ ໃຫ້ກົງກັບອັນນ່າ ກົງກັບຢູ່ຄອມເນາະ ທີ່ເຮົາຕັ້ງຄ່າເມື່ອກີ້ນີ້. Network ເຮົາຕ້ອງເຂົ້າໄປ IP version 4 ເນາະ, ເຮົາຕ້ອງໄປຕັ້ງຄ່າໂຕໃສ່ LAN ເປັນ 192.168.0.2. ສະນັ້ນດຽວນີ້ເຮົາກໍຈະຕ້ອງມາເອົາຕົວນີ້ໃສ່ຢູ່ນີ້ຄືກັນເນາະ, ພິມໃສ່ນີ້ເລີຍ ຄືພິມ 168 ໂອ້ 192 ເນາະ, 192.168.0.2 ເນາະ. ແລ້ວຕໍ່ມາ Username ເນາະ, Username ນີ້ເຮົາຕ້ອງຕີຊື່ຍີ່ຫໍ້ຄອມເຮົາໃສ່, ຕົວຢ່າງຄອມເຮົາແມ່ນ Acer ເຮົາກໍຕ້ອງໃສ່ Acer ເນາະ. ຢູ່ລຸ່ມນີ້ ໂຕນີ້ເນາະ ຕ້ອງໃສ່ຊື່ເປັນ X3 ເທົ່ານັ້ນເນາະ, ໃສ່ຊື່ຕົວອື່ນບໍ່ໄດ້ເດີ, ໃສ່ຊື່ X3 ຕົວນີ້ເນາະ. ໂອເຄເນາະ, ໃສ່ຊື່ແນວນີ້ເທົ່ານັ້ນ. ຕົວ Acer ນີ້ຂຶ້ນກັບຄອມເຮົາ, ຕົວນີ້ຂຶ້ນກັບສາຍ LAN ທີ່ເຮົາຕັ້ງຄ່າເມື່ອກີ້ນີ້. ຫຼັງຈາກນັ້ນເນາະ, ຕົວນີ້ແມ່ນຕົວໂຟນເດີເມື່ອກີ້ນີ້ເຮົາແຊຢູ່ຫັ້ນ, ເຮົາແຊຢູ່ຫັ້ນແມ່ນ ຊື່ໂຟນເດີນີ້ແມ່ນ USI ເນາະ, Magis ແລ້ວກໍ 2022 ເນາະ. ໂອເຄເນາະ, ຕົວນີ້ຕ້ອງໃສ່ຊື່. ຫຼັງຈາກນັ້ນ ຖ້າຄອມເຮົາມີພາສເວີດ ກໍຕ້ອງໃສ່ພາສເວີດ. ສຳເລັດ.